ວັນທີ 13 ມິຖຸນາ 2025 ແຂວງສະຫວັນນະເຂດ ໄດ້ຈັດພິທີປະກາດການອະນຸມັດໃຫ້ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງສະຫວັນນະເຂດ ພັກການຮັບອຸດໜູນບຳນານ ແລະ ແຕ່ງຕັ້ງຫົວໜ້າ, ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຜູ້ໃໝ່. ໃຫ້ກຽດເຂົ້າຮ່ວມໂດຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ແລະ ທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເຈົ້າແຂວງແຂວງສະຫວັນນະເຂດ ພ້ອມດ້ວຍບັນດາການນຳແຂວງ ຕະຫຼອດຮອດນາຍຕຳຫຼວດເຂົ້າຮ່ວມ. ພົນຈັດຕະວາ ຄອນສະຫວັນ ສົມພາໄຊ ຄະນະພັກກະຊວງ, ຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ, ດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການອະນຸມັດໃຫ້ພົນຈັດຕະວາ ສົມໝາຍ ພົມມະຈັນ ກຳມະການພັກແຂວງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງສະຫວັນນະເຂດ ຮັບອຸດໜູນບຳນານ ແລະ ຜ່ານດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການແຕ່ງຕັ້ງ ພັນເອກ ລຳພົງ ໄຊທອງ ເປັນຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງສະຫວັນນະເຂດຜູ້ໃໝ່.